ສະບາຍດີ FC ຂອງກຸດລັກທຸກໆທ່ານເນາະ. ມື້ກ່ອນນີ້ຂ້າພະເຈົ້າໄດ້ໄລຟ໌ກ່ຽວກັບການຄາດຄະເນລາຄາເປີດຕະຫຼາດຂອງ Agrotech ໄວ້ ຄາດໄວ້ 1100 ລາຄາເປີດແມ່ນ 1000 ກີບ. ແຕ່ວ່າມື້ນີ້ເກີນຄາດ ເກີນຄາດອີ່ຫຼີເນາະ. ອະລັງການ ອະລັງການ ບໍ່ເຄີຍເຫັນເນາະ ບໍ່ເຄີຍເຫັນມາກ່ອນ ອະລັງການຫຼາຍ. ເຂົ້າຕະຫຼາດມື້ແລກ ຜູ້ໃດຊິຊື້ຫຸ້ນ IPO ຕອນນັ້ນ ກຳໄລເກືອບ 100% ເກືອບ 100%. ວ້າວ ເຮົາມາເບິ່ງເນາະວ່າມັນເປັນແນວໃດ ເຂົາໄລ່ແນວໃດ ຈຶ່ງຄ່ອຍເກືອບໄດ້ 100%. ໂອເຄ ດຽວມື້ນີ້ເຮົາມາເບິ່ງ ມື້ເຊົ້າໄດ້ໄປຮ່ວມງານ First Day Trade ນຳເຂົາເຈົ້າມາ. ມື້ກ່ອນນີ້ໄລຟ໌ໄວ້ກ່ຽວກັບການໄລ່ ການຄິດໄລ່ໂຕນີ້ເນາະ. ຫຸ້ນຂອງ Agrotech ມະຫາຊົນນີ້ ລາວ Agrotech ເນາະ ມີຊື່ຫຍໍ້ວ່າ LAT. ຕອນລາຄາເຂົາຊື້ IPO ລາຄາ IPO ນີ້ແມ່ນ 700 ແລະ ມື້ເຊົ້ານີ້ລາຄາຊ່ວງທີ່ເຂົາຊອກຫາລາຄາເປີດຕະຫຼາດນີ້ແມ່ນຢູ່ປະມານ 630 ແຕ່ລະບົບເຮົາຈະປະມານ 650 ເນາະ 650 ແລະ ສູງສຸດແມ່ນ 1400. ນີ້ແມ່ນລາຄາທີ່ຊອກຫາຕອນຊອກຫາລາຄາເປີດເນາະ. ເປັນຫຍັງຈັ່ງວ່າຊັ້ນເນາະ? ລະບົບບ້ານເຮົານີ້ແມ່ນເຂົ້າຕະຫຼາດມື້ທຳອິດ ລາຄາ IPO ຄູນ 90% ຈະເປັນຂອບຕ່ຳສຸດເນາະ ກໍຄື 650 ນີ້ ແລະ ສູງສຸດຫັ້ນບໍ່ເກີນ 200% ຂອງລາຄາ IPO ກໍຄື 1400. ຕອນນັ້ນຄາດໄວ້ແມ່ນລາຄາ IPO ຄວນຈະອອກ ລາຄາມື້ First Day Trade ລາຄາທີ່ຄວນຈະຊື້ຂາຍກັນຕອນນັ້ນຄາດໄວ້ແມ່ນ 1000 ກີບ ຢູ່ນີ້ເນາະ. ແຕ່ວ່າຕົວຈິງຕອນເຂົາຊື້ 9 ໂມງຫັ້ນແມ່ນ 1400. ໂອ້ ພະເຈົ້າ ສຸດຍອດ ຂຶ້ນຕັ້ງວ່າ 200% ເນາະ. ບັດນີ້ເວລາໄດ້ 1400 ແລ້ວ ມັນກໍສະວິງ ສະວິງຂອບສູງສຸດຕ່ຳສຸດບວກລົບ 10% ເປັນກົດຂອງຕະຫຼາດ ເວລາເຂົ້າຕະຫຼາດຊື້ຂາຍເນາະ. ສູງສຸດມັນສາມາດຊື້ຂາຍກັນໄດ້ 1500 ຕ່ຳສຸດ 1300 ເນາະ ຂອງລາຄາ 1400 ນີ້ຈະເປັນຖານຕໍ່ໄປເລີຍ. ແລະ ເວລາປິດຕະຫຼາດ ນະ 11 ໂມງເຄິ່ງເນາະ ແມ່ນ 1400 ແລ້ວມາໄລ່ເບິ່ງ 1400 ແລ້ວລົບໃຫ້ຕົ້ນທຶນ 700 ຜູ້ໃດທີ່ຈອງຊື້ຫຸ້ນ IPO ນະ ກຳໄລ 100% ເນາະ ເກືອບ 100 ບໍ່ໄດ້ລົບຄ່າຄອມມິດຊັນດອກ 0.65 ເນາະ ເກືອບ 100 ໜ້ອຍດຽວກໍເລີຍບໍ່ລົບຊະ ໄລ່ສັບສົນ. ຊື້ຫຸ້ນລາວ Agrotech ໄດ້ກຳໄລເກືອບ 100%. Oh my god ໃຜທີ່ບໍ່ໄດ້ຊື້ພາດແລ້ວເນາະ. ຂ້າພະເຈົ້າກໍບໍ່ຄິດວ່າຊິຮອດປະມານນີ້ ຄິດວ່າຊິປະມານ 50% ແຕ່ວ່າມື້ນີ້ໂຫດເນາະ ຮອດເກືອບ 100 ສ່ວນຕ່າງ. ດີໃຈນຳ ດີໃຈນຳຜູ້ທີ່ຊື້ຫຸ້ນໄດ້ກຳໄລເນາະ. ຜູ້ທີ່ຈະເຂົ້າມາລົງທຶນຕໍ່ໄປກໍຕ້ອງສຶກສາຕື່ມໄດ໋ເນາະ ບໍ່ແມ່ນວ່າເຫັນໝູ່ໄດ້ກຳໄລແລ້ວເຂົ້າມາປຸບປັບປຸບປັບ ກໍຕ້ອງເບິ່ງນຳແດ່ເນາະ. ໝູ່ໄດ້ກຳໄລ ໝູ່ກໍມີວິທີການ ບາງທີບັດເຮົາເຂົ້າມາແລ້ວ ບາງທີເຮົາຂາດທຶນ ກໍຢ່າຊິວ່າ ໂອ້ ໝູ່ຄືໄດ້ກຳໄລ ເຮົາຄືຂາດທຶນ. ເບິ່ງຕົວຈິງເນາະ ເບິ່ງຕົວຈິງວ່າມີ demand supply ຫຼາຍຂະໜາດໃດ ແລ້ວຂະແໜງທຸລະກິດຂອງນ້ຳມັນປາມນີ້ໜ້າສົນໃຈສ່ຳໃດ ແລ້ວເຮົາມັກບໍ່ເນາະ. ສຶກສາຂໍ້ມູນດີໆເນາະ ການລົງທຶນມີຄວາມສ່ຽງ ສຶກສາຂໍ້ມູນກ່ອນຕັດສິນໃຈໃນການລົງທຶນເນາະ. ຄິດວ່າຄລິບວິດີໂອນີ້ໄດ້ອະທິບາຍໄດ້ຫຼາຍກ່ອນເນາະ ວ່າໄລ່ແນວໃດ ໂຕນີ້ກໍມາສະເຫຼີຍໃຫ້ຟັງ. ຂ້າພະເຈົ້າເອງເດົາບໍ່ຖືກເນາະ ເທື່ອກ່ອນກໍບອກແລ້ວວ່າບໍ່ໃຫ້ເຊື່ອ ເດົາບໍ່ຖືກ ຄິດວ່າ 1100 ແຕ່ເດົາຖືກວ່າມັນຊິຂຶ້ນ ຖືກຢູ່ ແຕ່ວ່າບໍ່ຄິດວ່າມັນຊິຂຶ້ນຂະໜາດນີ້. ໂອເຄ ສຳລັບຄລິບວິດີໂອນີ້ ຖ້າເປັນປະໂຫຍດກໍແຊຕໍ່ເນາະ ໃຜບໍ່ເຂົ້າໃຈຕົວໃດກໍເຮົາແລກປ່ຽນຄວາມຄິດຄວາມເຫັນນຳກັນຕື່ມເນາະ. ດຽວຄລິບຕົວທີສອງຕໍ່ມາ ພໍມີເວລາໜ້ອຍໜຶ່ງຈະມາເວົ້າເລື່ອງເປັນຫຍັງເຂົາຈຶ່ງຄ່ອຍເຂົ້າຫຸ້ນເນາະ ເປັນຫຍັງເຂົາຈຶ່ງຄ່ອຍອອກຫຸ້ນ ແລ້ວມາຈົດທະບຽນຢູ່ໃນຕະຫຼາດຫຼັກຊັບນີ້ ລະດົມທຶນໄປເພື່ອຫຍັງເນາະ. ເປັນຫຍັງເຂົາຈຶ່ງຄ່ອຍມາອອກຫຸ້ນ ແລ້ວກໍມາຈົດທະບຽນຢູ່ໃນຕະຫຼາດຫຼັກຊັບ. ດຽວໄລຟ໌ຕໍ່ໄປເຮົາມາເບິ່ງນຳກັນຕື່ມ. ໂອເຄ ສຳລັບໄລຟ໌ຕົວນີ້ນີ້ ເອົາສ່ຳນີ້ກ່ອນເນາະ ວ່າຂ້າພະເຈົ້າເດົາຖືກທາງລະເນາະ ແຕ່ວ່າຕົວເລກເຂົາໂຫດກວ່າເຮົາ. ໂອເຄ ບາຍບາຍ Good luck.